ະບາຍດີຫຼານນ້ອຍທຸກຄົນ, ສຸກສັນວັນຊາບາໂຕ. ມື້ນີ້ສາວຄູມີເລື່ອງຈະມາເລົ່າສູ່ຫຼານນ້ອຍຟັງ. ກ່ອນທີ່ພວກເຮົາຈະໄປຟັງນັ້ນ, ຂໍໃຫ້ທຸກຄົນມາອະທິຖານນຳກັນກ່ອນເນາະ. ຂ້າແດ່ພະບິດາຂອງພວກຂ້ານ້ອຍທັງຫຼາຍ, ຂອບຄຸນພະອົງສຳລັບຄວາມຮັກອັນຍິ່ງໃຫຍ່. ໃນເວລານີ້ພວກລູກຈະມາສຶກສາຄຳຂອງພະອົງ. ຂໍພະເຈົ້າຊົງປະທານຄວາມຮູ້ຄວາມເຂົ້າໃຈແກ່ພວກລູກດ້ວຍ. ພວກລູກອະທິຖານດ້ວຍຄວາມເຊື່ອໃນພະນາມພະເຢຊູຄຣິດເຈົ້າ. ອາເມນ. ໃນເລື່ອງໃນມື້ນີ້ທີ່ສາວຄູຈະມາເລົ່ານັ້ນມີຊື່ວ່າ ຊາວສະມາເລຍຜູ້ໃຈດີ. ຄັ້ງໜຶ່ງ ມີທ່ານບັນດິດຄົນໜຶ່ງໄດ້ຢືນຂຶ້ນເພື່ອທົດລອງພະເຢຊູເຈົ້າ. ລາວຖາມວ່າ ອາຈານເອີຍ, ຂ້ານ້ອຍຕ້ອງເຮັດຢ່າງໃດຈຶ່ງຈະໄດ້ຮັບຊີວິດນິລັນດອນ? ພະເຢຊູເຈົ້າຕອບລາວແບບຖາມຄືນວ່າ ກົດບັນຍັດມີຂຽນໄວ້ວ່າຢ່າງໃດ? ເມື່ອທ່ານອ່ານແລ້ວ ເຂົ້າໃຈຢ່າງໃດ? ແລ້ວຊາຍຜູ້ນັ້ນກໍຕອບວ່າ ຈົ່ງຮັກອົງພະຜູ້ເປັນເຈົ້າ, ພະເຈົ້າຂອງເຈົ້າ, ດ້ວຍສຸດໃຈ, ດ້ວຍສຸດຈິດ, ດ້ວຍສຸດກຳລັງ ແລະ ດ້ວຍສຸດຄວາມຄິດຂອງເຈົ້າ, ແລະ ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ພະເຢຊູເຈົ້າຕອບວ່າ ທ່ານຕອບຖືກແລ້ວ. ຈົ່ງປະຕິບັດຕາມນີ້ ແລະ ທ່ານຈະໄດ້ຊີວິດ. ແຕ່ທ່ານບັນດິດຄົນນັ້ນຈຶ່ງຖາມພະເຢຊູເຈົ້າຕື່ມວ່າ ແມ່ນຜູ້ໃດເປັນເພື່ອນບ້ານຂອງຂ້ານ້ອຍ? ພະເຢຊູເຈົ້າໃຫ້ຄຳຕອບແກ່ລາວດັ່ງນີ້ວ່າ ຍັງມີຊາຍຄົນໜຶ່ງລົງຈາກນະຄອນເຢຣູຊາເລັມໄປທີ່ເມືອງເຢຣິໂກ ແລະ ຕົກຢູ່ໃນກຳມືຂອງພວກນັກປຸ້ນ. ພວກນັກປຸ້ນໄດ້ເອົາທຸກສິ່ງທີ່ຊາຍຜູ້ນັ້ນມີ, ທັງຕົບຕີລາວ ແລະ ປະຖິ້ມໄວ້ເກືອບຕາຍ. ຍັງມີປຸໂລຫິດຄົນໜຶ່ງໄດ້ລົງໄປຕາມທາງນັ້ນ. ເມື່ອເຫັນຄົນນີ້ແລ້ວກໍຍ່າງເວັ້ນກັບໄປຟາກອື່ນ. ໃນທຳນອງດຽວກັນ, ມີຄົນເລວີຜູ້ໜຶ່ງລົງໄປຕາມທາງນັ້ນ ແລະ ເຫັນລາວກໍຍ່າງເວັ້ນຂ້າມທາງຟາກອື່ນກັບໄປເໝືອນກັນ. ແຕ່ມີໄທສະມາເລຍຄົນໜຶ່ງທີ່ເດີນທາງມາພໍ້ຊາຍຄົນນີ້ ແລະ ເມື່ອເຫັນລາວແລ້ວກໍມີໃຈເມດຕາສົງສານ. ລາວຈຶ່ງເຂົ້າໄປຊ່ວຍເອົານ້ຳມັນ ແລະ ເຫຼົ້າອະງຸ່ນຖອກໃສ່ບາດແຜ ແລະ ເອົາຜ້າພັນບາດໃຫ້ລາວ, ແລ້ວກໍຈູງຊາຍຄົນນັ້ນຂຶ້ນຂີ່ເທິງຫຼັງສັດຂອງຕົນ, ນຳໄປຮອດໂຮງແຮມ ແລະ ເອົາໃຈໃສ່ບົວລະບັດລາວ. ວັນຕໍ່ມາ, ລາວໄດ້ເອົາເງິນ 2 ຫຼຽນໃຫ້ເຈົ້າຂອງໂຮງແຮມ ແລະ ສັ່ງວ່າ, ຈົ່ງຊ່ວຍເບິ່ງແຍງຊາຍຄົນນີ້ໃຫ້ດີເດີ້. ຖ້າເຈົ້າຈ່າຍເກີນນີ້ໄປເທົ່າໃດ, ເມື່ອຂ້ອຍກັບມາ, ຂ້ອຍຈະຈ່າຍຄືນໃຫ້. ໃນສາມຄົນນີ້, ແມ່ນຜູ້ໃດທີ່ເປັນເພື່ອນບ້ານຂອງຄົນທີ່ຖືກພວກໂຈນປຸ້ນນັ້ນ? ທ່ານບັນດິດຄົນນັ້ນຕອບວ່າ, ແມ່ນຜູ້ມີໃຈເມດຕາສົງສານຕໍ່ລາວ. ພະເຢຊູເຈົ້າກ່າວແນະນຳວ່າ, ທ່ານຈົ່ງໄປເຮັດຢ່າງນັ້ນເໝືອນກັນ. ເລື່ອງນີ້ສອນໃຫ້ເຮົາຮູ້ວ່າ ເພື່ອນບ້ານຂອງເຮົາແມ່ນຜູ້ທີ່ມີຈິດໃຈເມດຕາ ແລະ ຊ່ວຍເຫຼືອຄົນອື່ນ ແລະ ຂໍ້ພະຄຳພີຂອງພວກເຮົາໃນມື້ນີ້ຢູ່ທີ່ລູກາບົດທີ 10 ຂໍ້ 27 ກ່າວວ່າ, ຈົ່ງຮັກອົງພະຜູ້ເປັນເຈົ້າ, ພະເຈົ້າຂອງເຈົ້າ, ດ້ວຍສຸດໃຈ, ດ້ວຍສຸດຈິດ, ດ້ວຍສຸດກຳລັງ ແລະ ດ້ວຍສຸດຄວາມຄິດຂອງເຈົ້າ, ແລະ ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ຂໍໃຫ້ຫຼານນ້ອຍທຸກຄົນຈົ່ງມີສຸຂະພາບແຂງແຮງ, ເຊື່ອຟັງພໍ່ແມ່ ແລະ ຫ່າງໄກຈາກພະຍາດໂຄວິດ. ຂໍພະເຈົ້າອວຍພອນ. ບາຍບາຍ.